ບບດັ້ງເດີມອີ່ຫຼີພີ່ນ້ອງ. ທາງນີ້ກໍໄດ້ ບ້ານທົ່ງຫວາຍພີ່ນ້ອງ. ເສຍຫຍ້າບໍ່? ຊິປຸກເຮືອນບໍ່? ໂດຍ. ປຸກເຮືອນ ແຕ່ບໍ່ໄປບໍ່ມາ ໂດຍ ບໍ່ໄປບໍ່ມາພີ່ນ້ອງເອີຍ. ເອົານີ້ຂຶ້ນໄປຢາຍ. ເຈົ້າຮູ້ຕິພໍ່ເຖົ້າກິນຫຍັງ? ຮູ້ຢູ່ບໍ່? ຮູ້. ແອ້ມນີ້ບໍ່? ໂດຍ. ມື້ອື່ນກໍຈະແລ້ວແລ້ວ ມື້ອື່ນ. ມື້ອື່ນ. ໂດຍ. ມາຕິດວົງກົບກ່ອນ. ແມ່ນ. ໃຈຜູ້ໃຫຍ່ເພິ່ນ. ໂດຍ ກ່ອນອື່ນໝົດ ລູກກໍຂໍຂອບຄຸນທາງແມ່ພອນ ແລ້ວກໍແມ່ໆ ທີ່ເຮັດເຮືອນໃຫ້ລູກ ແລະ ຊື້ອັນຂອງເຮືອນໃຫ້ລູກ ກໍ ໃຫ້ມັນມີຫຼາຍຄົນຜູ້ໃຫຍ່ຄືແຕ່ຕົ້ນ ຊື້ດອກຊື້ດິນ ຄືທາງອ້າຍຫຍັງກໍຫຼາຍໆຄົນ ບໍ່ແມ່ນແຕ່ສອງທ່ານເດີ. ໂດຍ. ແລ້ວກໍນັ້ນແຫຼະ ດີໃຈນຳພີ່ນ້ອງເອີຍ ຫຼາຍຄົນຊ່ອຍ ສ່ຳຊາຊິໄດ້. ສຸດທ້າຍທ້າຍສຸດນີ້ກໍແມ່ຈຸແມ່ໆເພິ່ນ ແລ້ວກໍເອື້ອຍພອນນຳ ເຂົ້າມາຊ່ອຍພີ່ນ້ອງເອີຍ. ແຕ່ວ່າຕົ້ນໆມັນກໍມີຫຼາຍຄົນຫັ້ນແຫຼະ ຄືພີ່ນ້ອງໄດ້ຮູ້ນະ ສ່ຳຊາຊິໄດ້ເຮືອນຫຼັງໜຶ່ງ. ໂອ້ ພຸ້ນ ຂອງກະຕູບ ປູ້ ນັ່ງຊົມທຳມະຊາດ ພຸ້ນ ເບິດແລ້ວສ່ຳນີ້ຄວາມສຸກ. ນີ້ເຮັດແບບນີ້ ຂ້ອຍຢາກເຮັດແບບນີ້ກະຕູບ. ໄປນັ່ງຊົມວິວ ກິນເຂົ້າ ທາງລຸ່ມກໍມີຫ້ວຍ. ວິວທິວທັດດີຢູ່ມາ. ເອີ ຫ້ວຍທີ່ ຫ້ວຍລຳພັນໃຫຍ່ ຫ້ວຍໃຫຍ່ສຸດລະ. ບໍ່? ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະຊິເຂົ້າໄປບ້ານນ້ອງນ້ຳຝົນພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບ Channel ຄືເກົ່າ. ກ່ອນຊິເຂົ້າໄປຫານ້ອງນ້ຳຝົນພຸ້ນພີ່ນ້ອງ ເຫັນເຂົາເຈົ້າ ອີ່ຫຍັງລະ ຜັດເຂົ້າ ຟ້ອນລຳວົງ ຜັດເຂົ້າອັນເດ ແບບດັ້ງເດີມອີ່ຫຼີພີ່ນ້ອງ. ທາງນີ້ກໍໄດ້ ດັ້ງເດີມແຮງ ຜັດເຂົ້າ ແລ້ວກໍນີ້ ອີ່ຫຍັງລະ ຄືເຈົ້າຕຳເຂົ້າຫັ້ນນະ ຕຳຕຸບໆໆໆ ແລ້ວກໍມາຜັດ. ເຂົາຄຸຍວ່າຖ່າຍຄລິບ ຊູມບໍ່? ຊູມ. ບໍ່ເຫັນບໍ່? ເຫັນຢູ່ ແຕ່ບໍ່ແຈ້ງ. ພຸ້ນ ແບບດັ້ງເດີມອີ່ຫຼີພີ່ນ້ອງ. ທາງນີ້ກໍໄດ້ ບ້ານທົ່ງຫວາຍພີ່ນ້ອງ. ມາແປ້ນຕັກເດີ ມາແປ້ນຕັກ ເອົາມາດາມອະ. ທັກທາຍແບບພາສາອັງກິດ ອັງກິດສອງ ອັງກິດ. ໄປນະ ໄປ. ບໍ່ຮູ້ອ້າຍແດງມັນເຂົ້າມາແລ້ວບໍ່ ຫຍັງນະ. ຮ້ອນພີ່ນ້ອງເອີຍ ເປີດແອ. ໂອ້ຍ ຂີ້ຕົມ ຂີ້ຕົມ. ໂອ້ ລະໄດ້ຕຽງໄດ້ຢູ່ ເຮົາຢ້ານມັນບໍ່ໄດ້ເດ້. ຈອດນີ້ແຫຼະ ຈອດບໍ່? ຫາໝ່ອງຈອດດີໆ. ຊູຊີໄປກໍໄດ້ຢູ່ດອກ. ໂອ້ ແຕ່ວ່າສ່ຽງ ມັນມີຫີນຢູ່ໃນເດ້. ອ້າວ ທາງນີ້ເສຍຫຍ້າເລີຍ. ສະບາຍດີເດີ. ແມ່ນ້ອງຊາຍກັບແມ່ນ້ອງອີ່ຫຍັງ? ແມ່ນ້ອງຊາຍ ພີ່ນ້ອງ. ນີ້ທີ່ດິນທີ່ບ່າວນົງຊື້ໃຫ້. ວ່າຊິເຮັດເຮືອນຢູ່ນີ້ແຫຼະ ແຕ່ວ່າງົບກໍບໍ່ມາຈັກເທື່ອນະ. ບໍ່ມີງົບ. ບໍ່ມີງົບ ແຕ່ວ່າຊື້ດິນຮຽບຮ້ອຍແລ້ວ. ອໍ ຮ້ອນບໍ່? ນ້ຳເຢັນມີບໍ່? ອ້າວ ນ້ຳ ເສຍຫຍ້າບໍ່? ຊິປຸກເຮືອນບໍ່? ປຸກເຮືອນ ແຕ່ບໍ່ໄປບໍ່ມາ ໂດຍ ບໍ່ໄປບໍ່ມາ ພີ່ນ້ອງເອີຍ. ແມ່ນ້ອງຊາຍກັບແມ່ນ້ອງອີ່ຫຍັງກະ? ແມ່ນ້ອງເອວາ. ນ້ອງເອວາຢູ່ລຸ່ມ. ໂດຍ. ໂດຍ ສູ້ໆເດີ. ໂດຍ. ໄປຫານ້ອງນ້ຳຝົນກ່ອນ ບໍ່ໄປບໍ່ມາ ທາງນີ້ກໍໄດ້. ທາງບ່າວນົງກໍຊື້ໄມ້ບາງສ່ວນນະ ແລ້ວກໍຊື້ດິນໃຫ້ນະ ຮຽບຮ້ອຍ ແຕ່ກໍບໍ່ແມ່ນດິນເອື້ອຍເພິ່ນເດ້ ກໍບໍ່ຢາກປຸກຢູ່ຫັ້ນ ແຕ່ວ່າງົບກໍບໍ່ມີຈັກເທື່ອ. ກໍນ້ອງກໍໄຫ້ ມື້ນັ້ນເຈີກັນຢູ່ຫັ້ນທຳງານ ມື້ເທົ່າໃດລະ ບໍ່ເຈັບກໍເລີຍເອົາເງິນໃຫ້ ມື້ນັ້ນໄຫ້ແທ້ ໄຫ້ວ່າລູກຂອງເພິ່ນນັ້ນ ນ້ອງຊາຍ. ເອົາຂຶ້ນບໍ່ໄດ້. ໄປ ພີ່ນ້ອງ ໄປຕໍ່ ເຈີກັນຢູ່ເຮືອນນ້ອງນ້ຳຝົນເນາະ. ບໍ່ມີໃຜຂຶ້ນມາແລ້ວ ຜູ້ດຽວ. ຮອດແລ້ວ ເຮືອນນ້ອງຫານ ຜົນງານທີມງານເຮົາຫັ້ນແຫຼະ ແຕ່ບໍ່ແມ່ນເງິນເຮົານະ ເງິນຜູ້ໃຫຍ່. ໄປ ບໍ່ໄດ້ຊື້ຫຍັງມາໃຫ້ ຊ່າງບໍ່ຮູ້ວ່າຈັກຄົນເດ້. ໂອ້ ຄົບທີມ. ສະບາຍດີນ້ອງນ້ຳຝົນ. ຂຶ້ນໄດ້ບໍ່? ເຈົ້າຂຶ້ນໄດ້ບໍ່? ເຈົ້າຂຶ້ນໄດ້ບໍ່? ໂດຍ ສະບາຍດີເດີນ້າບ່າວເຈັບ ສະບາຍດີເດີນ້າບ່າວແມ່ ສະບາຍດີເດີທາງຜູ້ໃຫຍ່ໃຈບຸນທຸກທ່ານ FC ຟັງໄທຟັງລາວ ຫຼືໃນຕ່າງປະເທດ ຫຼືໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໄປ ໂອ້ຍ ໄກເດ້ ໄອ້ແດງມາປຸບແລ້ວປັບ ຊ່າງສາຍຈວດ. ໄປນ້ອງນ້ຳຝົນ ເອົານີ້ຂຶ້ນໄປຢາຍ. ເຈົ້າຮູ້ຕິພໍ່ເຖົ້າກິນຫຍັງ? ຮູ້ຢູ່ບໍ່? ຮູ້. ງາມເນາະ. ເວົ້າເລື່ອງງາມ ເວົ້າເລື່ອງຫຼໍ່ ງາມເນາະ. ໄດ້ບໍ່? ກໍໄດ້. ບັນໄດ ໂອ້ ຂຶ້ນໄດ້ບໍ່ແມ່? ເອົາພໍ່. ຂອບໃຈ. ໂດຍ. ມາ. ໂຕນີ້ບໍ່? ຂອງພໍ່ເຖົ້າ ຂອງພໍ່ເຖົ້າ. ປ່ຽນ ບໍ່ກິນບໍ່? ສະບາຍດີເດ້. ໂດຍ ໂດຍ ເອົາ ຈວດເລີຍເນາະ. ໂດຍ. ຫາກະມາມື້ນີ້ບໍ່? ແມ່ນ. ມາແຕ່ວານນີ້ ໄປຂ້າມຽມາ ໂດຍ. ມາສອງຄົນເນາະ. ນີ້ ເອົາພຸ້ນ ພຸ້ນ ໄປສີດຢາ ສີດຢາ. ເຫັນລາວໂທມາ. ໄວນະ. ບໍ່ໄດ້ກໍ່ບໍ່ທາງນີ້ເດ້? ກໍ່ໃນອຸປະກອນເພິ່ນບໍ່ທັນໄດ້ມາ ເພາະວ່າບອກແລ້ວບ່າວນ້ຳຝົນໃຫ້ຊື້ອັນນ່າ ຕີນເສົາ ຊື້ດິນບລັອກ ວ່າມັນອັນນ່າ ເພາະວ່າເພິ່ນຢາກໄດ້ແບບເຮືອນໜອງຫານເດ້. ແຕ່ໂຕນີ້ເຮົາຕ້ອງໄດ້ເທີບຊ້ອນ ເຮັດຫຼັງຊ້ອນເອົາ. ໄດ້ ຄັນວ່າຊິມ້າງມັນກະຊິເສຍຫາຍອີກ. ບໍ່ມ້າງ. ໂດຍ ແນວໃດກໍໄດ້ນະ ເຮັດຊ້ອນເອົາ ມັນງ່າຍ. ຂັ້ນຕອນແອບ ວ່າຕິດວົງກົບ ພີ່ນ້ອງ. ສະບາຍດີເດີ. ຫາຍແລ້ວບໍ່? ຍັງບໍ່ທັນຫາຍ. ໄຄ ໄຄແນ່ແລ້ວເນາະ. ຈັກມື້ຄິດວ່າແອ້ມແລ້ວອະ ທາງໃນ? ແອ້ມນີ້ບໍ່? ໂດຍ. ມື້ອື່ນກໍຈະແລ້ວແລ້ວ ມື້ອື່ນ. ມື້ອື່ນ. ໂດຍ. ມາຕິດວົງກົບກ່ອນ. ແມ່ນ. ມື້ອື່ນນີ້ກໍ ມື້ຮືກໍຕໍ່ໂຕນີ້ແຫຼະ ຄັນມັນອຸປະກອນມາ ແລ້ວຄັນມາຊ້ານີ້ມັນຊິຊ້າດຳໂຕນີ້. ຕະໄດ້ແລ້ວ. ສູງພີ່ນ້ອງ ສູງກວ່າໜອງຫານອີກ. ມັນສູງເຮືອນ. ສະບາຍດີພໍ່ເຖົ້າ. ສະບາຍດີ. ຫຼໍ່ນະ. ໂອ້ ຢ່າ ສະບາຍດີເດີອ້າຍເດີ. ໄວເຕີບພີ່ນ້ອງ ຄັນໄດ້ເຮັດມັນໄວ. ສອງມື້ ອ້າຍແດງວ່າຮຽບຮ້ອຍແລ້ວ ແອ້ມຮຽບຮ້ອຍ ແຕ່ທາງນີ້ຍັງຢູ່. ຕົວໃດ? ຕ່າງຫາກ ອັນນີ້ຊິເຮັດມົກຕ່າງຫາກຕໍ່. ຮຽບຮ້ອຍ. ໂອ້ ມັນ ຊິຊ້າເນາະ. ຕອກ ຕອກເທິງ ຕອກລຸ່ມ. ແລະໝຸນ ກຳລັງ ກຳລັງແຮງອີ່ຫຼີ. ນ້ອງສາລີຢູ່ເຮືອນບໍ່? ຮຽບຮ້ອຍ ຫຼາຍຫຼ່ຽມ ວົງກົບ ໜຶ່ງ ສອງ ສາມ ສີ່ ສີ່ວົງ ແຕ່ຕາດຽວຕົວນີ້ນະ. ແມ່ນ ຕາດຽວ ປ່ອງດຽວ. ສອງຕາບໍ່ມີ ປ່ອງ ມີແຕ່ສັ່ງເອົາ ສັ່ງເອົາ. ແມ່ນ ມັນບໍ່ມີ. ໄດ້ກໍໄດ້ນະ ກໍໄດ້ງາມຢູ່ ເຮືອນບໍ່ມີກໍຍັງປ່ອງດຽວກໍມີ. ເສັດ ຕອກຍາກເດ້ເດີ ຊຸມເຈົ້າຕອກກ່ອນນີ້ ຫັ້ນເດ້ ລາວຕອກ ຕອກປາຕົວດຽວກັນມັນຕົກ ບໍ່ ບັດນີ້ເຮົາຊິຕັ້ງຕົວນີ້ແລ້ວຕອກໃບວົງກົບນີ້ມັນຍາກ ນີ້ຮ້າຍນະ. ໄປເຮັດ ສູ້ໆເດີ. ໂດຍ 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 ອີກບໍ່ດົນ. ຕອກປະຊື່ໆ ພໍ່ເຖົ້າ ພໍແລ້ວສ່ຳນະ ບໍ່ໄດ້ຊິຕອກເອງ ບໍ່ລົ້ມດອກ ຊິຕອກມັນ ແຕ່ເຮົາຕອກອອກຍາກ. ໄດ້ ໄດ້ ລໍນະ ຊຸດນີ້ນະ. ວ່າຊິຖ່າຍ ບໍ່ໄດ້ຖ່າຍເລີຍ ຈົນໄດ້ສັ່ງ ເສື້ອງາມ ເສື້ອງາມ ຈົນໄດ້ຊັກອອກເລີຍ. ໄປ ລົງ ລົງ ນ້ອງນ້ຳຝົນ ງາມຢູ່ບໍ່ເຮືອນນີ້? ງາມບໍ່? ບໍ່ງາມ ຮ້າຍແດງເດີ. ໂອ້ ຕາຍ ຖືກແມ່ ກໍຄືວ່າບໍ່ມີຜູ້ຢູ່ ໄປ ໄປ. ນີ້ ໂອ້ ເສົາໃໝ່ລະ ເພິ່ນສັ່ງມາລະ ເສົາໃໝ່ ສູງເດ້. ສູງພີ່ນ້ອງ ແຕ່ກະໂອເຄຢູ່ ຄັກ ມັນເຢັນ ຊຸມເຢັນ. ຖ່າຍຮອບໆກ່ອນ ນີ້ ມານີ້ ງາມບໍ່? ໂດຍ. ດີໃຈບໍ່? ໂດຍ. ປ້າ ໃສ່ຕຸ່ມຫອກຕຸ່ມຫູເດີບັດນີ້ ຊຸດກໍງາມ ໄດ້ມາແຕ່ໃສຊຸດ? ຢືມຂອງເຂົາ. ຢືມ? ໂດຍ. ມີຢືມອີກເດີ ດີໃຈນຳເດີ. ໂດຍ. ຈັ່ງໃດກໍຊິແລ້ວ ພີ່ນ້ອງເອີຍ ທາງນັ້ນກໍເປີດໃສ່ເຕັມໆແລ້ວ ເປັນໄດ້ຕັດຖິ້ມພີ່ນ້ອງ. ເອົ້າ ມີແຕ່ວ່າຂອບອົກຂອບໃຈຜູ້ໃຫຍ່ເພິ່ນ. ໂດຍ ກ່ອນອື່ນໝົດ ລູກກໍຂໍຂອບຄຸນທາງແມ່ພອນ ແລະກະແມ່ໆ ທີ່ເຮັດເຮືອນໃຫ້ລູກ ແລະ ຊື້ອັນຂອງເຮືອນໃຫ້ລູກ ກໍຂໍໃຫ້ທາງແມ່ພອນ ແລະ ທາງແມ່ໆ ຈົ່ງຢູ່ ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດຈອດໃຫ້ເຖິງ ນອນກໍຂໍໄດ້ເງິນໝື່ນ ຕື່ນກໍຂໍໄດ້ເງິນແສນ ຍ່າງກາງແຂນກໍຂໍໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ນ້າບ່າວເຈັບ ແລະກໍນ້າບ່າວເມກນຳເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ. ທີ່ຈິງລະເດີ ໃຫ້ມັນມີຫຼາຍຄົນ ຜູ້ໃຫຍ່ຄືແຕ່ຕົ້ນ ຊື້ດອກຊື້ດິນ ຄືທາງອ້າຍຫຍັງກໍຫຼາຍໆຄົນ ບໍ່ແມ່ນແຕ່ສອງທ່ານເດີ. ໂດຍ. ແລ້ວກໍນັ້ນແຫຼະ ດີໃຈນຳພີ່ນ້ອງເອີຍ ຫຼາຍຄົນຊ່ອຍ ສ່ຳຊາຊິໄດ້ ສຸດທ້າຍທ້າຍສຸດນີ້ກໍແມ່ຈຸແມ່ໆເພິ່ນ ແລ້ວກໍເອື້ອຍພອນນຳ ເຂົ້າມາຊ່ອຍພີ່ນ້ອງເອີຍ. ແຕ່ວ່າຕົ້ນໆມັນກໍມີຫຼາຍຄົນຫັ້ນແຫຼະ ທີ່ພີ່ນ້ອງໄດ້ຮູ້ນະ ສ່ຳຊາຊິໄດ້ເຮືອນຫຼັງໜຶ່ງ ກໍບໍ່ແມ່ນເລື່ອງງ່າຍເດີ. ໂດຍ. ວ່າດີໃຈນຳຫັ້ນແຫຼະ ປະມານນັ້ນແຫຼະ ຢູ່ອ້າຍກໍຊິກິນເຂົ້າກ່ອນພີ່ນ້ອງເອີຍ ເພາະວ່າບໍ່ທັນກິນເຂົ້າແຕ່ເຊົ້າພີ່ນ້ອງ ວ່າທາງບໍ່ເຈັບແລ້ວກໍບໍ່ເມກຊື້ເຂົ້າມາລຽບຮ້ອຍ ເປັນຈັ່ງຊັ້ນເດີ. ໂດຍ. ພັກຜ່ອນຊະ ໄປຫຼິ້ນຕາມອັດທະຍາໄສ. ໂອ້ ພຸ້ນ ຢູ່ນີ້ບໍ່? ເອີ ຢູ່ນີ້ກໍໄດ້ ຫຼືວ່າຢູ່ຫັ້ນ ຢູ່ຖຽງ? ຢູ່ຖຽງ ພຸ້ນ ເຫັນບໍ່? ໄດ້ແລ້ວ ເຂົາຊັກເຂົ້າ ຊັກເຂົ້າບໍ່? ເມືອເດີ ເມືອເດີ ເບົາໆ ມັນກໍຍິນ ມັນຊິເຖິງ ໂຈ ໂຈເດີ. ຢູ່ຫັ້ນເນາະ ຖຽງເກົ່າເຂົາ. ໄປ ໄປ. ໂອ້ ນີ້ ວ່າຄັນດິນເຮົານີ້ ຄັກຢູ່ນີ້ ຂໍຊື້ບໍ່ກາເຟມິກນີ້? ຈັງຫວະ. ປູກມັນຕົ້ນ ປູກກາເຟ. ຄັກເດ້. ເຮີ້ຍ ຂໍອະນຸຍາດເດີ ເຈົ້າຂອງຖຽງ ເຈົ້າຂອງກະຕູບ ປູ້ ນັ່ງຊົມທຳມະຊາດ ເບິດແລ້ວສ່ຳນີ້ຄວາມສຸກ. ນີ້ເຮັດແບບນີ້ ຂ້ອຍຢາກເຮັດແບບນີ້ກະຕູບ ນີ້ເອົາເຮັດດ້ວຍໄມ້ເບິດ ນີ້ມີແຕ່ເອົາແຜ່ນມາປູນີ້. ຂ້ອຍມີງົບ ຂ້ອຍຢາກເຮັດແບບນີ້ເດ້ ຈັກສອງສາມຕູບນະ. ຕົວຢ່າງວ່າຂ້ອຍມີດິນຢູ່ເທິງນີ້ ແລ້ວນັ່ງຊົມວິວຕອນແລງ ບາງທີມີຕ່າງປະເທດ ຫຼືວ່າອັນນັ້ນ ເຮັດສົ້ມຕຳຂາຍ ນ້ຳດື່ມ ນັ່ງແບບນີ້ແຫຼະ ແລງໆ ນັ່ງແບບນີ້ແຫຼະ. ໄປ ເກາະໄລ່ໄອ້ຫ່າ ເຂົ້າໄປກິນເຂົ້າແຕ່ເຊົ້າ ຕອນແລງເຫັນເດ້ ພັດລົມ ແຕ່ວ່າຕອນນີ້ບໍ່ເຫັນ. ຊ່ວງທີ່ອັນນັ້ນຈະເຫັນແລ້ວພັດລົມ ລົມຢູ່ແຂວງໃດ ອັດຕະປື. ແມ່ນ. ເອົາ ມາກິນເຂົ້າບາດນີ້. ເພື່ອນມາ ລືມໝວກຂ້າພະເຈົ້າ. ມາ ພີ່ນ້ອງກິນເຂົ້າ ສີ່ຕອນ. ເສຍດາຍນ້ຳເດ້ ເອົານ້ຳລ້າງໜ້ອຍໜຶ່ງ ສອງຕອນ. ຂໍອະນຸຍາດເດີພີ່ນ້ອງເດີ. ສົມມຸດ ມາ ມາກິນເຂົ້ານຳກັນພີ່ນ້ອງ ນ້ຳປະຢັດ ມາສ່ຳໜ້ອຍໜຶ່ງກໍພໍລະ. ກິນເຂົ້າເຊົ້າ ວ່າທ່ຽງລະ ຫິວລະ. ເຂົ້າເຊົ້າຂອງເຮົາຄືເຂົ້າທ່ຽງຂອງຄົນອື່ນ. ເປັນໄງ ຕັບ 20,000 ຫຼາຍເຕີບຢູ່. ວາງລົງ ແຈ່ວຫຍັງນີ້? ກໍວ່າໝູຫໍ່ໃຫ້ ນີ້ແຫຼະ ຜັກ ມາເດີພີ່ນ້ອງເດີ. ຈັກໜ້ອຍວ່າບໍ່ໃຫ້ ຈັກໜ້ອຍວ່າບໍ່ແບ່ງໃຫ້. ໃຫ້ທວງ ໃຫ້ຖາມບໍ່? ໂດຍ ຢ້ານເດ້ ເດີພີ່ນ້ອງເດີ. ມາພີ່ນ້ອງເອີຍ ກິນເຂົ້າ ຄຳແລກ ນຳກັນເນາະ ກະລວກຜັກ ໜຶ້ງປາລວກຜັກນີ້ແຫຼະ ແລ້ວກະຊີ້ນແຫ້ງ. ກິນໃຫ້ມັນຄຸ້ມເລີຍສອງຄາບ. ກິນເຂົ້າແຊບເດ້ພີ່ນ້ອງ ເພາະວ່າມັນຫິວ. ເບິ່ງສະພາບນີ້ເດີພີ່ນ້ອງເດີ. ໄປນັ່ງຊົມວິວ ກິນເຂົ້າ ທາງລຸ່ມກໍມີຫ້ວຍ ວິວທິວທັດດີຢູ່ມາ. ເອີ ຫ້ວຍທີ່ ຫ້ວຍລຳພັນໃຫຍ່ ຫ້ວຍໃຫຍ່ສຸດລະ. ບໍ່? ເຂົາເຈົ້າຕັນເຮັດເຂື່ອນໄຟຟ້ານັ້ນແຫຼະ ຫ້ວຍນັ້ນແຫຼະ. ເລີ່ມຊິແດດແລ້ວເດ້. ຄັນແດດດີລະ ຍາມນີ້ເຂົາຈູດໄຮ່ນະ ມັນບໍ່ເຫັນ. ຄັນຍາມແບບເຂົາເຈົ້າບໍ່ໄດ້ຈູດເຫັນນະ. ພັດລົມ ພັດລົມໃຫຍ່. ເພິ່ນບຸກເບີກເຮັດໄຮ່ແປນເບິດ ເພາະວ່າບໍ່ມີພື້ນທີ່ເຂດນີ້ເນາະ. ແມ່ນ ມີແຕ່ ບໍ່ມີເຂດພຽງນະ ໃຫ້ເປັນພູເຂົານະ. ບໍ່ວ່າຈຸໜອງເດີມນີ້ ບໍ່ແມ່ນຢູ່ເກາະ ສັກເຂົາໃຫ້. ຂອບເຂດນີ້ທົ່ງຫວາຍກັບອາລີ. ເຈົ້າ ຊິເລົ່າໃຫ້ຟັງເດີ ນີ້ຄືຈຸດຕັດ ໄຊພູຫຼວງ ນີ້ແຫຼະ ຈຳ ນີ້ແຫຼະສູດມັນ ນີ້ ນີ້ແຫຼະ ມັນສຸດມັນຫວາ. ໄຊພູຫຼວງ ຄິດເອົາ ຍາວສ່ຳໃດ ໂອ້ ເຈີດໄປພຸ້ນຮອດອັດຕະປືຫຍັງ ນີ້ແຫຼະ. ໂອ້ໂຫ ບ່ອນມັນ ປະຫວັດ ບໍ່ແມ່ນແຕ່ປະຫວັດ ຮອດຫວຽດນາມ ຄູ່ມື້ນີ້ແຫຼະ ຈຸດມັນ ສຸດຢູ່ນີ້ແຫຼະ. ບໍ່ເມກມັກກິນຜັກ ໄຂ່ກໍບໍ່ມັກ ໄຂ່ອັນນັ້ນນະ ໄຂ່ທອດ ແມ່ນບໍ່? ແມ່ນ ບໍ່ປານໃດ ກິນແຕ່ໄຂ່ຕົ້ມ. ໄປກັບບ່າວເມກກໍຍັງກິນເຂົ້າ ສັ່ງເຂົ້າຜັດ ຜັດໄຂ່ນະ ຫຍັງລະ ເອົາໄຂ່ໃຫ້ເຮົາກິນເບິດ ເຮົາກຳໄລ ມີຄຳວ່າລຸບດອກ ກິນເຂົ້າກິນນ້ຳອີ່ຫຍັງກໍໄດ້. ສຽງດັງຟັງຊັດນະ ກອບ ກອບບໍ່? ກາດ ວ່ໄປຫານ້ອງເດີມບໍ່ ພີ່ນ້ອງເອີຍ. ພັກຜ່ອນ ເຂົ້າບໍ່? ຢືນພັກຜ່ອນເດີ ບໍ່ທັນກິນ. ປາຊື້ໄປຄົວເນາະ. ມີສ່ວນຫົວ ມີສ່ວນໂຕມັນ ແລ້ວກໍສ່ວນຫາງ. ພູທ່ານນະສູງສຸດ ໂອ້ ໄປທຽບໃສ່ພູອັນນະ ມັນກັງຫັນລົມ ສູງສຸດລະ ພາກໃຕ້ ທາງໃຕ້ເຮົາເດ້ ມັນແຕ່ລົງມາ ລົມຕະຫຼອດການນະ ບໍ່ເຊົາ ຍາມໃດກໍມີລົມມາຕະຫຼອດເລີຍ. ມີສູງເນາະ ມີສູງ ມີສູງ ລົມແຮງ. ຄິດເອົາທີມງານໄປ ຂຶ້ນສະຖານດຽວ. ກິນຢ່າງດຽວ ຫິວ. ກິນ ເອົາມາກິນນີ້ໄປນະ ບໍ່ແມ່ນໃຫ້ເບິ່ງແຕ່ຮອດຍ້ອນເຮັດ ໃຫ້ເບິ່ງຕອນກິນ ກິນ ກິນ ກິນເຕັມທີ່ ບໍ່ໄດ້ກິນແຕ່ເຊົ້າ. ອາຫານບ້ານໆ ໜຶ້ງປາ ລວກຜັກ ຈ້ຳແຈ່ວ. ປາ ຊົມວິວເລີຍ. ໄປພີ່ນ້ອງ ແຕ່ວ່າຊິກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ ຄ່ອຍວ່າກັນ. ໂທ້ ພີ່ນ້ອງເອີຍ ໂອເຄ ພໍ່ພີ່ນ້ອງເນາະ ກິນນ້ຳຮຽບຮ້ອຍ ກິນເຂົ້າກິນນ້ຳ ພີ່ນ້ອງເອີຍ. ມາກິນຢູ່ກະຕູບນ້ອຍ ພີ່ນ້ອງເອີຍ ປະມານນີ້ ພີ່ນ້ອງ ມາຈາກອັບເດດບ້ານນ້ອງນ້ຳຝົນ ແລ້ວກະພັກຜ່ອນກິນເຂົ້າໜ້ອຍໜຶ່ງ ພີ່ນ້ອງເອີຍ 10 ນາທີ ແລ້ວເຮົາກໍຊິເດີນທາງໄປທາງບ້ານນ້ອງພິນ ນ້ອງຈັນທະນາ ພີ່ນ້ອງເນາະ. ທຳມະຊາດກໍມ່ວນເດ້ພີ່ນ້ອງຢູ່ນີ້ ຖ້າໃຜໄດ້ມາທາງນີ້ກໍນັ້ນແຫຼະ ກິນເຂົ້າກິນນ້ຳຕາມປ່ານີ້ຄັກ ເຢັນຂະໜາດ ຮ້ອນເດ້ເຂດນີ້ພີ່ນ້ອງ ຮ້ອນ ແຕ່ວ່າມານັ່ງຢູ່ນີ້ກໍເຢັນພີ່ນ້ອງ. ນີ້ມັນບໍ່ດີປານໃດ ແຕ່ວ່າມັນເຢັນນະ ແບບລົມພັດມາຕະຫຼອດພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ທາງທີມງານເຮົາກໍຂໍອະນຸຍາດເດີນທາງໄປກ່ອນເນາະ. ເຈີກັນຄລິບໜ້າພີ່ນ້ອງເນາະ ຮັກແພງເບິດສູ່ຄູ່ສູ່ຄົນ ສະບາຍດີເດີ ໄປ ບາຍບາຍພີ່ນ້ອງ.